ໄຂ່ງາມອີ່ຫຼີ. ໃນແມ່ໄຂ່. ບໍ່ ໂອເຄປະ? ໃກ້ໆເດ້ຕອນກິນ. ກິນຈັ່ງ ເອົາພີ່ນ້ອງ ເອົາ ຮູ້ສຶກປວດແຂນຂະໜາດ. ປີ້ງປາໃນແມ່ໄຂ່ ໂອ້ ເບິ່ງພີ້ ທ້ອງເປັນແຕ່ໄຂ່. ຈັດໃບໃຫຍ່ເລີຍ. ຈ້ຳແຈ່ວນ້ຳຜັກນີ້. ໄຂ່ພີ່ນ້ອງເອີຍ. ຂອງເຮົາ. ປາ ໄຂ່ ອະຍະເລີຍ. ແຈ່ວນ້ຳຜັກມາ. ຈົນໄດ້ອຸ້ມເອົາພີ່ນ້ອງ. ຖ້າທຳມະດາບໍ່ແມ່ນເຈັດໄຮ່ ເພາະວ່າຖ້າໃຜທີ່ຮູ້ຕຳນານເຈັດໄຮ່ດີນະ ຈະຮູ້ວ່າເຈັດໄຮ່ກິນເຂົ້າໝົດເຈັດຫວດ ກິນນ້ຳໝົດເຈັດໄຮ່. ປາແມ່ໄຂ່ ກ້ອງມາໃກ້ໆດູ. ໂອ້ ນີ້ ປາໃນແມ່ໄຂ່ພີ່ນ້ອງ ເປັນເຂົ້າໆທີ່ຕ້ອງໄດ້ອຸ້ມເອົາ. ໄຂ່ແບບແຊບນົວ. ກັບຂົ້ມກະເດົາອີກ. ແຊບສຸດຍອດເລີຍ. ບາຍປາ. ປາໄຂ່ແຊລມອນ. ສຸດຍອດ. ແຊບໆ. ແຈ່ວນ້ຳຜັກນີ້ສຸດໆໄປເລີຍ. ໄຂ່ງາມອີ່ຫຼີ. ໃນແມ່ໄຂ່. ຂີ້ປະສົມໜ້ອຍໜຶ່ງ ອ້າ ຂົມອຳລຳ. ຮ້ອນເລີຍແບບປານເຂົ້າ. ໜັງພື້ນທ້ອງປະສົມໄຂ່. ສ ສຸດຕີນ. ຈົມໃສ່ກັນພີ່ນ້ອງ. ຂ້ອຍເລີ່ມໜັກແຂ້ງຂະໜາດ. ແຂກບໍ່ໄດ້ຮັບເຊີນນີ້ກະ. ບັນຍາກາດກໍດີ ແຄມນ້ອງ. ໄຂ່ ໂອ້ ຄວາມແຊບທີ່ສຸດເລີຍ. ໄຂ່ເປັນເມັດເປັນເມັດ. ສຸດ ໂອ້ຍ ຕົກລະ. ແຊບ ແຊບແບບຮ້ອນໆ ປານວ່າຫຼິ້ນດຳເບວໄປນຳ ກ້າມຂຶ້ນແນ່ນອນ. ອຸ້ມປັນເຂົ້າປັນອຸ້ມລູກ. ໄຂ່ແຊບອີ່ຫຼີ ເບິ່ງບັນຍາກາດຮອບໆ.